ເປັນຫຍັງຂ້າພະເຈົ້າຈຶ່ງຍົກສິນຫ້າຂຶ້ນມາວ່າມັນດີຕໍ່ຄອບຄົວ ແລະ ສັງຄົມບ້ານເມືອງແນວໃດເນາະ? ຂ້າພະເຈົ້າຊິຍົກຕົວຢ່າງໃຫ້ຟັງງ່າຍໆ ກໍຄື ຜູ້ມີສິນ ຜູ້ມີສິນນີ້ກໍຄື ຈະເຮັດໃຫ້ຄອບຄົວນີ້ສະບາຍໃຈ. ສະບາຍໃຈຄືໃດ? ເອົ້າ ຂ້ອຍບໍ່ໄດ້ໄປກິນເຫຼົ້າເມົາຢາ ເງິນຄຳກໍເອົາມາໃຫ້ລູກໃຫ້ເມຍ. ຂ້ອຍບໍ່ໄດ້ໄປລັກຫຼິ້ນລູກຜູ້ນັ້ນ ຫຼືວ່າເມຍຜູ້ນີ້ ຜົວຜູ້ນັ້ນເນາະ. ກໍເຮັດໃຫ້ຄອບຄົວສະບາຍໃຈ ບໍ່ມີບັນຫາຄອບຄົວ ບໍ່ເກີດບັນຫາຄອບຄົວເນາະ. ອັນນີ້ລະດັບຄອບຄົວນີ້. ແລ້ວສິນຫ້ານີ້ດີແນວໃດ? ຂ້ອຍບໍ່ໄດ້ມີຄວາມຄິດລະໂມບໂລບມາກ ຢາກລັກ ຢາກໄດ້ຂອງຄົນອື່ນມາເປັນຂອງຕົນເອງເນາະ. ນັ້ນນະ ດີບໍ່? ສິນຫ້ານີ້ດີແນວໃດ? ຂ້ອຍນີ້ນະ ຍົກຕົວຢ່າງເນາະ ຂ້ອຍນີ້ນະ ບໍ່ເປັນຄົນເວົ້າຂີ້ຕົວະເນາະ ບໍ່ເປັນຄົນເວົ້າເພີ້ເຈີ້ສໍ້ສຽດ. ເອົ້າ ຖ້າບ້ານເມືອງເຮົາເຕັມໄປດ້ວຍບຸກຄົນທີ່ມີສິນເດ ເປັນຄົນທີ່ເຕັມໄປດ້ວຍຄົນທີ່ເວົ້າດ້ວຍຄວາມຈິງນຳກັນ ຈິງໃຈນຳກັນ ອ້າວ ມັນຊິໜ້າຢູ່ສ່ຳໃດ? ເອົ້າ ຄິດເບິ່ງແມ ນຶກພາບຕາມແມ ມັນຊິໜ້າຢູ່ສ່ຳໃດ? ມັນໜ້າຢູ່ເນາະ. ສະນັ້ນກໍຄືສິນຫ້ານີ້ດີຫຼາຍເນາະ ດີຫຼາຍ. ພະພຸດທະເຈົ້າເພິ່ນບອກໃຫ້ຄາລະວາດນີ້ແມ່ນໃຫ້ຖືສິນຫ້າເນາະ. ເອົ້າ ສິນຫ້ານີ້ຍັງມີດີອີກເດ້. ສົມມຸດວ່າຂ້ອຍບໍ່ໄປກິນເຫຼົ້າກິນເບຍເດ້ ເອົ້າ ເງິນຄຳທີ່ຫາມາໄດ້ກໍເອົາໃຫ້ຄອບຄົວ ເຈືອຈຸນຄອບຄົວ ຊື້ອັນທີ່ມັນເປັນປະໂຫຍດ ໂດຍທີ່ບໍ່ໄດ້ໄປເສຍເງິນກັບພວກອະບາຍຍະມຸກ ເຫຼົ້າຢາປະແປ້ງ ເລື່ອງພວກນີ້ກໍຈະຕັດບັນຫາໄປເນາະ. ເອົາເງິນຄຳກໍເອົາໄປໃຊ້ທີ່ເປັນປະໂຫຍດໄດ້ເນາະ. ນັ້ນແຫຼະ ສິນຫ້າດີ. ນຶກພາບແມ ໄປໃສກໍພໍ້ແຕ່ ໂອ້ ບ້ານເມືອງເຮົາຖືສິນຫ້າກັນເບິດບ້ານເບິດເມືອງ ເຮືອນຊານບ້ານຊ່ອງເປີດປະຕູໄວ້ກໍບໍ່ມີຄົນຂີ້ລັກ. ເອົ້າ ມັນບໍ່ມີ ຜູ້ຄົນຖືສິນເດ້. ເຮືອນຂ້ອຍກໍເປີດປະຕູໄວ້ ບໍ່ລັກ ບໍ່ລັກ ບໍ່ມີໃຜມາລັກ ບໍ່ໄດ້ຢ້ານຫຍັງເສຍອີກ. ກໍຄື ກໍມີບາງປະເທດທີ່ຈະເລີນແລ້ວເນາະ ທີ່ຂ້າພະເຈົ້າເຄີຍໄປສຶກສາດູງານໃນນີ້ຢູ່ຍີ່ປຸ່ນ ແລ້ວກໍເກົາຫຼີເນາະ. ບ້ານເມືອງເຂົາ ເຂົາບໍ່ລັກຂອງກັນ. ເຈົ້າຊິລືມເຄື່ອງຂອງວັດຖຸມີຄ່າອີ່ຫຍັງແລ້ວແຕ່ ລືມໄວ້ໝ່ອງໃດ ເສຍຢູ່ໃສ ໄປຊອກຖາມເອົາກໍພໍ້. ເຂົາບໍ່ລັກ ເຂົາມີລະບຽບ ເຂົາມີວິໄນ. ບ້ານເຮົາເດ ເວີຍ ໃສ່ກຸນແຈໄວ້ກໍລັກ ເອົາໂສ້ໃສ່ໄວ້ກໍມາລັກຕັດເອົາ ໃສ່ຕູ້ເຊບໄວ້ກໍງັດ. ໂອ້ຍ ອັນຕະລາຍ ບ້ານເຮົາປານບ້ານໂຈນເມືອງເຖື່ອນ ແບບເປັນເຕັມໄປດ້ວຍຜູ້ທີ່ບໍ່ມີສິນລະທຳ ບໍ່ມີຄຸນນະທຳນະ. ກໍຄືແບບເຮົາຄວນແກ້ໄຂເດ້ ກະຊວງສຶກສາເຮົາຄວນໃຫ້ຄວາມສຳຄັນ ເນັ້ນໃນເລື່ອງຂອງການ